ສະບາຍດີພໍ່ແມ່ພີ່ນ້ອງຝັ່ງລາວ ແລະ ສະຫວັດດີພໍ່ແມ່ພີ່ນ້ອງຝັ່ງໄທ ແລະ ກະຕ່າງປະເທດນຳເດີ. ມື້ນີ້ມາພໍ້ກັນຄືເກົ່າອີກແລ້ວກັບຊ່ອງຢູທູບບ່າວພອນສະຕູດິໂອເນາະພີ່ນ້ອງເນາະ. ເຊິ່ງສຽງບ່າວພອນກະຄ່ອນຂ້າງຈະປ່ຽນໄປແດ່ເນາະພີ່ນ້ອງເນາະ ເພາະວ່າເປັນໄຂ້ຕັ້ງແຕ່ວັນທີ 13 14 ເນາະພີ່ນ້ອງເນາະ ຈົນຮອດວັນທີ 17 ຈັ່ງໄດ້ໄຄແດ່ເນາະພີ່ນ້ອງເນາະ. ເຊິ່ງສົງການກະບໍ່ໄດ້ໄປຫຼິ້ນນຳເຂົາເຈົ້າເລີຍເນາະພີ່ນ້ອງເນາະ. ຕັ້ງແຕ່ກັບຈາກບ້ານນ້ອງອາເບີຍຕອນແລງວັນທີ 13 ພໍດີຕື່ນຕອນເຊົ້າມາທີ 14 ກະເລີ່ມອາການແບບເປັນໄອເປັນໄຂ້ ແບບຄັນຄໍໄອຕະຫຼອດເນາະພີ່ນ້ອງເນາະ. ສຽງກະຄ່ອນຂ້າງຈະປ່ຽນແປງເນາະພີ່ນ້ອງເນາະ. ເອົ້າເນາະພີ່ນ້ອງ ເຊິ່ງສຳລັບຄລິບນີ້ບ່າວພອນກະໄດ້ແວະມາຫາເອື້ອຍເພັດສະໝອນ ແລະກະອ້າຍຄຳເນາະ. ເຊິ່ງມື້ວັນກ່ອນ ມື້ວັນທີ 13 ຫັ້ນແຫຼະເນາະ ກະທາງບ່າວພອນກະໄດ້ຊື້ອັນນ່າ ໝໍ້ແຫ່ແຕກກະໂພະເນາະພີ່ນ້ອງເນາະ ແລະກະຖ້ວຍບ່ວງ ຫຼາຍໆສິ່ງຫຼາຍໆຢ່າງເນາະພີ່ນ້ອງ ແລະກະຕາໜ່າງນຳເນາະພີ່ນ້ອງ ຕາໜ່າງ ແລະກະຜ້າແຖບນຳເນາະ. ເຊິ່ງມື້ນີ້ກະໄດ້ເດີນທາງມາຫາເຮືອນເພິ່ນ ແລະກະຊິໄດ້ມາອັບເດດວ່າ ຫຼັງຈາກອັນເພິ່ນໄດ້ຕາໜ່າງມາແລ້ວ ເພິ່ນອ້ອມແລ້ວບໍ່ ຫຼືຈັ່ງໃດເນາະພີ່ນ້ອງເນາະ. ນີ້ເນາະພີ່ນ້ອງ ປາໂທ້ ມາບັດນີ້ເພິ່ນກະຂັງຕາໜ່າງລຽບຮ້ອຍເນາະພີ່ນ້ອງ ບັກກວ້າງໆໜຶ່ງເນາະ. ໂອ້ ໂອ້ ຜ່ານໄປ 3 ວັນ ເພິ່ນເຮັດແລ້ວລຽບຮ້ອຍ. ຫຼັກກໍມີແຕ່ຫຼັກແກ່ນໆເດ້ ເພິ່ນເອົາ ຫຼັກນ້ອຍກໍຈິງເນາະພີ່ນ້ອງ ແຕ່ເປັນໄມ້ລອນເນາະ. ເຊິ່ງບ່າວພອນບອກໃຫ້ເພິ່ນນິ່ງພຽກ ເພິ່ນກະເຮັດຕົງເລີຍເນາະ ລຽບຮ້ອຍເນາະພີ່ນ້ອງ. ສາມາດປູກຜັກປູກຫຍັງໄດ້ເລີຍບັດນີ້. ປາໂທ້ ສົມເພິ່ນຢາກໄດ້ອີ່ຫຼີຊະເນາະນີ້ ແລ້ວລະ. ຈະຕອກໂລດ ຈັກແອມມາໂລດ ເຮົາໃຫ້ນີ້ເດີ ລ້ານໜຶ່ງ ແລ້ວກໍໄປ. ສະບາຍດີເອື້ອຍ. ເປັນຈັ່ງໃດ ເຮັດແລ້ວຈັກມື້ແລ້ວ? ສອງມື້ສາມມື້ແລ້ວ. ໂອ້ ສະແດງວ່າວັນທີ 13 ເອົາມາແລ້ວກໍເລີ່ມເຮັດເລີຍແມ່ນບໍ່? ໂດຍ. ໂອ້ ພຸ້ນຍັງເຫຼືອ ເຫຼືອໜ້ອຍດຽວໜຶ່ງ. ອໍ. ປະມານ 4 ແມັດ ຫຼື 3 ແມັດ. ບັດນີ້ປູກຜັກເດີບັດນີ້. ບໍ່ມີເງິນຊິຊື້ຜົນລະປູກ. ບໍ່ມີເງິນຊື້ຜົນລະປູກ. ໂດຍ. ພວກຕົ້ນ ຢາກໄດ້ ມັນບໍ່ມີ. ພວກຕົ້ນໄມ້ຕົ້ນໝັງບໍ? ໂດຍ. ໂອ້ ເຂົາຂາຍບໍ່ແຖວນີ້ຊະ ຕົ້ນໄມ້ຕົ້ນຫຍັງ? ຂາຍບັກໄມ້ ເຂົາຢາກໄດ້ບັກມ່ວງ. ຫາເຂົາຂາຍຢູ່ບໍ່ແຖວນີ້ ມີຢູ່ບໍ່? ເຄື່ອງກິນຢາກໄດ້ ພວກໃນຜັກພວກຫຍັງເນາະ. ໂດຍ. ກວ້າງເຕີບເນາະເອື້ອຍເນາະ. ກວ້າງ. ປາໂທ້ ສອງຂໍ້ເນາະພີ່ນ້ອງ ກວ້າງອັນນີ້. ປູກອີ່ຫຍັງກະປອດໄພເນາະ. ໂດຍ. ເພາະວ່າມີຫຍັງບໍ່ເຂົ້າກິນດອກ ເຮົາອັດປະຕູໄວ້. ໂດຍ. ຄັກແລ້ວບັດນີ້. ເອົາມາກະເຮັດເລີຍ ເຮັດໄປຫາ. ສົມເພິ່ນຢາກໄດ້ອີ່ຫຼີຊະເນາະ. ໂດຍ. ເອົາມາແລ້ວ ຢາກໄດ້ແລ້ວ ແນວມີ. ສົມຢາກໄດ້ອີ່ຫຼີຊະ ແລ້ວຜູ້ປັບໂລດ. ໂດຍ. ເອົາໄວ້ຊີ້ເລີຍເນາະ ປະຕູກໍໄດ້. ໂດຍ. ໄປໄດ້ໜຶ້ງເຂົ້າບໍ່ນະ? ໜຶ້ງເຂົ້າ. ໂອ້ ມາແຕ່ຫາກິນ. ມາແຕ່ໃສຫັ້ນນະ? ຫາຫຍັງເລາະ? ໄປສານກຸ້ງ. ປາໂທ້ ສະບາຍດີອ້າຍ. ອ້າວ ສະບາຍດີ. ໃສ່ແລ້ວບໍ່ຜ້ານະ? ກຳລັງຊິໃສ່ແລ້ວ. ກຳລັງໃສ່. ມື້ນັ້ນຫາເກົາວິດວຽກ. ຄົນຕາຍຢູ່ບ້ານນີ້ນະ ຫາເກົາວິດ. ໂອ້ ວິດແຈກເພິ່ນເນາະ. ໂດຍ. ໂອ້ ເພິ່ນກຳລັງໃສ່ຜ້ານະພີ່ນ້ອງ. ອັນເດ ກຳລັງໃສ່ຜ້າ. ຊິເຂົ້າໜ້າຝົນແລ້ວເດ້ນີ້. ບໍ່ມີວັນ ຕອນນີ້ກະ ໄຟບໍ່ມີ ເຫັນມິດຝົນຍິບຢູ່. ອໍ ກຳລັງໃສ່ເນາະ. ເພິ່ນກຳລັງໃສ່ຜ້າໜຶ່ງກ່ອນ. ໜຶ່ງແຜ່ນ ສອງແຜ່ນຮອດນີ້ ແລ້ວກະທາງນີ້ຈົ່ງໄວ້ ແລ້ວກໍໃສ່ບົນໂຊນນີ້ ແລ້ວກໍທວນໂຕນັ້ນນະພີ່ນ້ອງ ເພື່ອບໍ່ໃຫ້ຝົນຟ້ານັ້ນນະ. ກະໂຕກຊອຍເຂົ້າເພິ່ນຄືເດ້ງວ່າຊັ້ນບໍ່ເອື້ອຍ? ເດ້ງບໍ່ມີ ມີແຕ່ກະໂຕກໃສ່ເຄື່ອງ. ໂອ້ ແບບໄມ້ມັນເດ້ງເນາະ. ໂດຍ. ໂອ້ ໜຶ້ງຕາເວັນອີ່ຫຼີເຂົ້າເນາະ. ໂດຍ. ກໍບໍ່ຕາເວັນເລີຍເນາະພີ່ນ້ອງ ຊິເຂົ້າ 5 ໂມງແລ້ວ. ໄປຊ້ອນໄດ້ບໍ່? ໄປຊ້ອນ ໄດ້ ຄືກົງໃນຄຸ. ອໍ ຫ້ວຍນີ້ນະ ຫ້ວຍຫຍັງ? ໂອ້ ອັນນີ້ເນາະ. ພໍໄດ້ກິນແລງໄດ້ແລ້ວພີ່ນ້ອງ ກຸ້ງ. ຊິເຮັດຫຍັງກິນນີ້? ແກງເອົາ. ແກງບໍ່? ໂດຍ. ມັນບໍ່ຫຼາຍເນາະ. ບໍ່. ລູກເຈົ້າກໍເປັນໄຂ້ບໍ່? ເປັນໄຂ້ສອງມື້ແລ້ວ. ໂອ້ ສັກກໍຍັງບໍ່ມີເງິນ ຢູ່ຊື່ໆ. ກິນແລ້ວບໍ່ຢາ? ເປັນຄືປ້າພອນແລ້ວນະ ປ້າພອນກໍ ເຮົາກໍຟື້ນນີ້ໄດ້ເອື້ອຍ. ອັນນີ້ກໍແບບນັ້ນແຫຼະ. ມີແຕ່ຢາກນອນ ກາງເວັນແລ້ວກໍຢາກນອນ ຢາກນອນ ແບບດຽວກັບເພິ່ນນັ້ນແຫຼະ. ຈັກເຂົາເອີ້ນໄຂ້ຫຍັງ ໄຂ້ຕາມລະດູການ. ຫຍັງຄືຄວາຍເລີຍ? ມັນຫັກໝົດ. ຕາບ ອາ ອາ ຮະໂກ. ເປັນຈັ່ງໃດເອື້ອຍ ອັນ ດຽວນີ້ຮ່າງກາຍ? ສຸຂະພາບແຂງແຮງແລ້ວ. ຄືຈະຮູ້ສຶກມີຊີວິດຊີວາຂຶ້ນເນາະ. ໂດຍ. ໄຄກວ່າເກົ່າຫຼາຍເທົ່າຢູ່. ນີ້ ຜົວເພິ່ນກຳລັງອັນນະ ກຳລັງໃສ່ຜ້າເນາະ. ບໍ່ອ້າຍ ໂດຍ ໃນບ່ອນນີ້ກໍຂັງແລ້ວຫວາ? ໂດຍ ໂດຍ. ຂັງອີກແຜ່ນໜຶ່ງເນາະ. ໂດຍ ໂດຍ. ຊິເອົາເຂົ້າໃຫ້ຊ່ອຍ ຫາກບໍ່ມີເງິນຊິໃຫ້ເຂົາ ຢ່າແຫຼະ. ຄ່ອຍເຮັດເອົາຫັ້ນແຫຼະ. ໂດຍ ຄ່ອຍຈັບຊ່ອຍກັນ. ໂດຍ. ກະບໍ່ໄດ້ຍາກປານໃດດອກ. ເອົາມາໄວ້ ອີຕະປູກໍ ນີ້ແຫຼະອາຫານແລງຂອງເພິ່ນເນາະພີ່ນ້ອງ. ປາຂ້ອນບໍ່ ຫຼືປາຂຶ້ນ? ປາຂ້ອນເນາະ. ໂດຍ. ປານ້ຳບົກແລ້ວເພິ່ນໄປຊ່ອນ. ໂດຍ ແຖວຫ້ວຍ. ໂອ້ ອ້ອມກິນກະແຊບ ອ້ອມຕຳແຈ່ວ ໝົກໃສ່ຜັກຂີ້ແຍງຊະ. ລູກຊາຍເຈົ້າເນາະນີ້ ລູກຊາຍເນາະ. ໄດ້ມັກກະຈົນລາຍໆ ໄປເລີຍ ໄດ້ມັກແບບນີ້ນີ້. ປ່ອງໂຕນີ້ຈົ່ງໄວ້ບໍ່ອ້າຍ? ບໍ່ ປ່ອງໂຕນີ້ຊິອັດເລີຍ. ບໍ່ ໂຕນີ້ນີ້ ໂຕນີ້ຈົ່ງ ຈົ່ງເນາະ ໃຫ້ມັນເຢັນເນາະ. ແມ່ນແຫຼະ ເອົາໄວ້ແບບຄອຍ ຫຼືວ່າບັນໄດລາດທາງລາດຂຶ້ນ ຈົ່ງໄວ້. ແມ່ນແຫຼະ ມີແຕ່ອັດທັງທວນນັດ. ໂດຍ ໂດຍ ແມ່ນແລ້ວ. ໂອເຄ ເຈົ້າຂອງເຂົາກິນຕອນເຊົ້າ ດຽວເຮົາຖ່າຍກັນເບິ່ງສະຖານະການເບິ່ງ. ລູກຊາຍເພິ່ນກໍເປັນໄຂ້. ຄ່ອຍເຮັດໄປທີລະເລັກທີລະນ້ອຍ. ໂດຍ ໂດຍ. ບັດນັ້ນໄປບ່ອນມັນກໍຊ່ວຍ ເຈົ້າໄມ່ກ້າ ຈຽມແຫຼະອ່ອນ ກິນຫຼາຍປະມານ 5 ລ້ານເນາະ. ລະສົງໄສກໍໄປນີ້ອໍ ເອົາກ່ອນດາ ສັ່ງກໍໄປພາກດູທີ່ນີ້ ແຕ່ກ່ອນໂນນຕາໃຜໄປເກີ ປະຕາເກີແລ້ວບໍ່ມີ. ຊາວບ້ານວ່າແລ້ວວ່າເຮັດເມຍບາງລາ ກໍເລີຍເອົາລູກ ຜູ້ຄືນີ້ເນາະ. ກໍບໍ່ໄດ້ເອົາໄປໄດ້ ວ້າ ຫຍັງກໍໄດ້ຈຽວລູກ ແຕ່ວ່າໂທມາແຕ່ໄປຈຽວມັນນະເມີຍ ຕະວັນໄດ້ມັນນະ ໄດ້ ບໍ່ກໍລະຕົວຈຽວ ຕະວັນກໍດູ ໄດ້ວ່າໄມ່ຕາຍ ນັ້ນກໍບອກບໍ່ຢູ່ຄະໂລ. ໂອ້ ເພິ່ນແກງເນາະພີ່ນ້ອງ ເພາະວ່າມັນບໍ່ຫຼາຍປານໃດ ເພິ່ນກໍເລີຍແກງເນາະ. ແບບຊີ້ແຫຼະເນາະພີ່ນ້ອງ ບ້ານໆ ແບບວ່າໄປຫາຊ່ອນກຸ້ງປາຊິວ ພໍໄດ້ກິນ ພໍໄດ້ລ້ຽງຄອບຄົວເພິ່ນກໍໄດ້ເນາະ. ຄູ່ມື້ນີ້ຍ່າງໄວເນາະເອື້ອຍເນາະ ມີແຮງຂຶ້ນບໍ່? ໂດຍ. ຍ່າງແຈັດໆໆໂລດ ແຕ່ກ່ອນເພິ່ນຈະຍ່າງເຕື້ອຍໆເດ້ແຕ່ກ່ອນ. ກໍເຕື້ອຍໆແຫຼະແນວເມື່ອຍ. ສຸກແລ້ວບໍ່ ອັນນັ້ນບໍ່? ເອົາເນາະພີ່ນ້ອງ ຕອນນີ້ກະເພິ່ນກະເຮັດກິນລຽບຮ້ອຍເນາະ. ປາດ ຫອມກຸ້ມໆເນາະພີ່ນ້ອງ ເປັນຕາແຊບ. ຂ້ອຍຫັ້ນຂ້ອຍບໍ່ຍາກ ຍາມຂ້ອຍຍັງໄດ້ກິນຂ້ອຍໃຫ້. ເນາະ ມັນບໍ່ຈັກເຮົາພາສາລາວ ເຖິງນີ້ຍັງມັນເວົ້າພາສາຂອງມັນກໍຢູ່ໄທເດ້. ພາສາໃຕ້ເລີຍບໍ່? ພາສາໄທ ພາສາໃຕ້ເລີຍບໍ່? ໂອ້ ແມ່ນເອື້ອຍນຳ ແມ່ນເອື້ອຍນຳ ມັນເກີດມາແຕ່ພຸ້ນນະ ບໍ່ມີເງິນບໍ່ມີຄຳ. ສວນຄົວເພິ່ນກໍໄດ້ກວ້າງພໍສົມຄວນເນາະພີ່ນ້ອງ. ຄວາມກວ້າງນະ 6 ແມັດ ຄວາມຍາວ 12 ແມັດເນາະ ກໍຖືວ່າເໝາະກັບອັນປູກຜັກປູກຫຍ້າພໍໄດ້ກິນເນາະ ແລ້ວກໍປູກໝາກມ່ວງ ໝາກອັນຫຍັງກໍໄດ້ເນາະພີ່ນ້ອງ. ປູກຕາມໆມານີ້ເນາະ ແຕ່ວ່າທາງປ້າພອນໄດ້ຖາມເພິ່ນວ່າຍັງບໍ່ທັນມີເງິນຊື້ຕົງນີ້ ເພິ່ນວ່າຊື້ຕົງອັນພວກອັນເບ້ຍໄມ້ຫັ້ນນະ ກັບພວກອັນເບ້ຍຜັກເບ້ຍຫຍັງຫັ້ນນະເນາະ. 6 ແມັດຄູນ 12 ກໍຖືວ່າກວ້າງ ກວ້າງເຕີບເນາະພີ່ນ້ອງ ກໍເໝາະກັບອັນສວນຄົວ. ນ້ຳກໍຢູ່ໃນນີ້ເລີຍ ເນາະ. ຄັກພີ່ນ້ອງ. ນ້ຳສ້າງເພິ່ນກະ ມື້ນັ້ນທີ່ເພິ່ນຈັດງານທຳບຸນຫາຍ່າຂອງເພິ່ນກະຄົນອິ້ວຫຼາຍເນາະ ເຂົາໃຊ້ນ້ຳຫຼາຍເດ້ ກະພໍດີຫັກ ແລ້ວເພິ່ນກະເອົາມື້ນີ້ແທນເອົາ. ໂອ້ ເບົາອີ່ຫຼີເນາະພີ່ນ້ອງ ບໍ່ໄດ້ໜັກເດີຊ້າງເພິ່ນ. ໂອ້ ເບົາອີ່ຫຼີ ເບົາກວ່າເຮືອນນ້ອງອາເບີຍອີກ ເບົາ. ມີນ້ຳແລ້ວກໍຖືວ່າສະດວກຄອບຄົວເພິ່ນ. ຖ້າບໍ່ມີນ້ຳນີ້ ໂອ້ຍ ເວລາຢາກອາບນ້ຳກໍຕ້ອງປະຢັດເນາະ ເພາະວ່າແກ່ໃສ່ລົດອີແຕນມາປະມານສອງສາມກະພຸຍ ຢ້ານມັນເບິດເດ້ ອາໄສລ້າງຖ້ວຍລ້າງບ່ວງຊື່ໆ. ຄັນແບບນີ້ຫັ້ນສະບາຍເນາະພີ່ນ້ອງ. ເຖິງວ່າບໍ່ແມ່ນນ້ຳເປັ່ງ ກໍແບບມີຊ່ຳນີ້ກໍຖືວ່າໂອເຄແຫຼະ ພໍໄດ້ສູບ ເວລາຮ້ອນກໍສູບອາບ. ເພິ່ນກະອົດທົນຢູ່ເນາະພີ່ນ້ອງ 20 ກວ່າປີທີ່ເພິ່ນມາຢູ່ໃນນີ້ ກໍບໍ່ມີນ້ຳໃຊ້ເນາະ ບໍ່ມີນ້ຳໃຊ້ເລີຍ ມີແຕ່ໄປອັນຂໍເອົານຳເຂົາເຈົ້າພຸ້ນແຫຼະ. ປາໂຕ ກໍຄືວ່າລະ ຄອບຄົວເພິ່ນບໍ່ມີເນາະພີ່ນ້ອງ ກໍຢູ່ຊົມບໍ່ມີຫັ້ນແຫຼະເນາະ ຢູ່ຊົມເພິ່ນບໍ່ມີເນາະ. ເອົາເນາະພີ່ນ້ອງ ຕອນນີ້ກໍມາຮອດຊ່ວງທ້າຍຄລິບແລ້ວເນາະ ເຊິ່ງທາງເອື້ອຍເພັດສະໝອນ ແລະກໍອ້າຍຄຳເພິ່ນກະໄດ້ເຮັດອັນຮົ້ວລຽບຮ້ອຍເນາະພີ່ນ້ອງເນາະ ກໍຄືສົມເພິ່ນຢາກໄດ້ອີ່ຫຼີເນາະພີ່ນ້ອງເນາະ. ບ່າວພອນພາເພິ່ນໄປຊື້ມື້ນັ້ນວັນທີ 13 ເດ້ ວັນທີ 13 ຊ່ວງປະມານທ່ຽງໆ ກັບມາເພິ່ນກໍໄປຫາລັກຮົ້ວ ຕື່ນຕອນເຊົ້າມາວັນທີ 14 ເພິ່ນກໍແອ້ມເລີຍ ລົງມືອັນອ້ອມຮົ້ວເລີຍເນາະພີ່ນ້ອງເນາະ ກໍຖືວ່າເສັດສົມບູນຮົ້ວເພິ່ນເນາະພີ່ນ້ອງເນາະ. ກະຕາໜ່າງກະເຫຼືອຢູ່ 3-4 ແມັດນະພີ່ນ້ອງເນາະ ເຫຼືອເລັກນ້ອຍເນາະ. ແລະເພິ່ນກໍບອກວ່າຢາກປູກຢູ່ພວກໄນຜັກ ພວກອັນນ່າຕົ້ນໝາກມວກ ໝາກມ່ວງ ແຕ່ວ່າກະບໍ່ມີເງິນຊື້ເບ້ຍເນາະພີ່ນ້ອງເນາະ. ແລະກະສ່ວນພາ ເພິ່ນກຳລັງໃຊ້ໄດ້ພາດຽວເນາະ ເພິ່ນຄ່ອຍເຮັດເອງເພິ່ນເນາະພີ່ນ້ອງເນາະ ເຮັດໄປທີລະເລັກທີລະນ້ອຍເນາະ. ກະດີໃຈນຳເພິ່ນເນາະພີ່ນ້ອງ ທີ່ແບບວ່າຮົ້ວກະໄດ້ ແລ້ວກະນຳສ້າງກະໄດ້ ເງິນໃຊ້ໜີ້ກະຈົບເນາະ ແລ້ວກະໂຕເພິ່ນກະໄດ້ໄປຫາໝໍ ໄດ້ກິນຢາເນາະ ກະຮູ້ສຶກວ່າທາງເອື້ອຍເພັດສະໝອນນີ້ກະຮູ້ສຶກວ່າຕຸ້ຍຂຶ້ນເນາະພີ່ນ້ອງ ຕຸ້ຍພີຂຶ້ນ ແລ້ວກະມີເຫື່ອມີແຮງຂຶ້ນ. ດຽວນີ້ເພິ່ນຍ່າງແຈັດໆໆນະພີ່ນ້ອງ ແຕ່ກ່ອນເພິ່ນຈະຍ່າງເຕື້ອຍໆ ດຽວນີ້ເພິ່ນຍ່າງ ເວລາເພິ່ນໄປເອົາໝາກໝອກໝາກມ່ວງ ເພິ່ນເຮັດກິນ ເພິ່ນກໍຍ່າງໄວໄດ໋ ເພິ່ນກໍຄ້າຍໆແບບມີແຮງກວ່າເກົ່ານະພີ່ນ້ອງເນາະ. ຄືແຕ່ກ່ອນນະເພິ່ນແບບບໍ່ມີເງິນໄປຫາໝໍນະພີ່ນ້ອງ ແບບຄືຕົວເອງປ່ວຍກໍຢູ່ແບບປັດຈຸບັນນັ້ນແຫຼະ ແບບບໍ່ໄດ້ຄິດແບບຫຍັງນະພີ່ນ້ອງ ບໍ່ໄດ້ມີແບບ ຮາກໝອກຮາກໄມ້ກິນຫັ້ນນະ ແບບບໍ່ມີເງິນຫັ້ນນະ ບໍ່ມີເງິນຈັກບາດຈັກກີບຫັ້ນນະ ກໍເລີຍແບບຢູ່ຕາມລຳພັງຫັ້ນນະພີ່ນ້ອງ ປ່ວຍກໍປ່ວຍຢູ່ຫັ້ນຫັ້ນນະພີ່ນ້ອງເນາະ. ກໍພໍໄດ້ໄປຮັກສາແລ້ວກໍເລີ່ມຕຸ້ຍຂຶ້ນ ຕຸ້ຍພີດີງາມຂຶ້ນເນາະພີ່ນ້ອງເນາະ. ກະຈັ່ງໃດກໍຍິນດີນຳເພິ່ນຫຼາຍໆເນາະ ຈັ່ງໃດກໍຂອບຄຸນຜູ້ໃຫຍ່ໃຈດີເນາະ ຢ່າງເຊັ່ນກະແມ່ນັນສິລິເນາະພີ່ນ້ອງເນາະ ທີ່ອຸປະຖຳຄອບຄົວຂອງເພິ່ນ ກະຖືວ່າຫຼາຍສິ່ງຫຼາຍຢ່າງເນາະພີ່ນ້ອງເນາະ. ບໍ່ວ່າຊິເປັນນ້ຳສ້າງບາດານ ບໍ່ວ່າຊິເປັນຝາບ້ານ ບໍ່ວ່າຊິເປັນເງິນປິດໜີ້ເນາະ ບໍ່ວ່າຊິເປັນຮົ້ວຕາຂ່າຍ ທຸກສິ່ງທຸກຢ່າງ ບໍ່ວ່າຊິເປັນຖ້ວຍ ບ່ວງ ກະຊາມ ຖັງ ແລ້ວກະພວກອັນກະໂຕກຫັ້ນນະພີ່ນ້ອງເນາະ ຫຼາຍສິ່ງຫຼາຍຢ່າງເນາະ. ເອົາເນາະພີ່ນ້ອງ ສຳລັບຄລິບນີ້ ບ່າວພອນກໍຊິໄດ້ຂໍໂຕລ່ຳລາພໍ່ແມ່ພີ່ນ້ອງທຸກໆທ່ານແລ້ວເດີ ເອົາໄວ້ໂອກາດໜ້າມາພໍ້ກັນໃໝ່ເນາະພີ່ນ້ອງເນາະ. ດຽວຕິດຕາມ EP ຕໍ່ໄປເນາະພີ່ນ້ອງ ວ່າຄອບຄົວເພິ່ນຈະດຳເນີນການໄປແບບໃດແດ່ ຄອບຄົວອ້າຍຄຳ ແລະກະເອື້ອຍເພັດສະໝອນເນາະ ລອງໄປຕິດຕາມນຳກັນຕໍ່ໄປເນາະພີ່ນ້ອງ.